ຄັກໆໆເລີຍ. ຄະແນນຢ່າເວົ້າເດີ ມັນງາມເບິດທຸກອັນແລ້ວ ຄະແນນຢ່າເວົ້າຊະດອກ. ເວົ້າບໍ່ໄດ້ຍິນຫວາ? ເພາະວ່າມັນເຫັນປາກຕີງນຳບໍ່ຄັກ. ນີ້. ສະບາຍດີ ມື້ນີ້ມາຖ່າຍເພງອ້າຍຕອຍນິພົນ ຄົບເວີເພງ ສັນຍາທີ່ນາວາງ ຢູ່ທາງຊ່ອງສະຫງ່າສິດທິພົນເດີ. ເຈົ້າ. ຊ່ອງຕອຍນິພົນ ພໍ່ບ້ານຕອຍຕະປູແປດ ຕິດຕາມແດ່. ແມ່ນແຫຼະ ກົດຕິດຕາມເພິ່ນເດີ ຊ່ອງຕອຍນິພົນ ເຈ້ຫວານ ຄູ່ກາຍເພິ່ນຕະຫຼອດ ຄູ່ກາຍເພິ່ນຕະຫຼອດ ໄປໃສຕິດຕາມກັນຕະຫຼອດ. ມາສະຖານທີ່ຈິງ ທີ່ວັດທາດທຸມພະວັງ ບ້ານນາວາງ. ຄ່ຳແດ່ຈັກໜ້ອຍມື້ນີ້ ຄ່ຳແດ່ຈັກໜ້ອຍ. ສາຍເຊບັ້ງໄຟ ບ້ານຫ້ວຍນາດີ ຢູ່ໃນເພງອ້າຍນ້ອຍນິພົນ. ບ້ານບຸງ ກະຢູ່ໃນເພງອ້າຍນ້ອຍນິພົນ. ໃຕ້ລົງໄປຫັ້ນແມ່ນນາຊຽງຄານ ຢູ່ໃນເພງບ່າວຊຽງເໝີໂຄ້ງໝາກນໍ. ສະຖານທີ່ນີ້ແມ່ນສະຖານທີ່ຖ່າຍທຳ. ຈານທະວິນ ໜູຫ່ວງ ແຕ່ງໄວ້ຕັ້ງແຕ່ຕອຍນິພົນບໍ່ທັນໄດ້ເກີດ ຕັ້ງແຕ່ອາຍຸບຸນເກີດ 12 13 ປີ ບຸນເກີດ ໜູຫ່ວງໄດ້ຮ້ອງໄວ້ ສັນຍາທີ່ນາວາງ ເປັນເພງມ່ວນ. ອ້າຍນ້ອຍກະຮ້ອງ ພີ່ກະຮ້ອງ ບຸນເກີດກະຮ້ອງ ພະຍານາກ ບ້ານນາວາງ ພະທາດທຸມພະວັງ ພະເອກໂຕນີ້ ຈານໃຫຍ່ ຫຼືວ່າສາທິດ ສິດທິພົນ ນ້ອງຊາຍຫຼ້າເປັນຜູ້ສ້າງ ບ້ານນາວາງ. ພີ່ນ້ອງບ້ານຫົວຫາດ ທ່າໂພ ແຂວງສະຫວັນນະເຂດ ສັດທາໃຫຍ່ຂອງເພິ່ນ ທີ່ແມ່ນພວກເສຍສຳລານ ແມ່ນຫຍັງເພິ່ນເນາະ. ແມ່ນລະ ແມ່ນລະ ເສຍເອັມ ເສຍເອັມ ເສຍສຳລານ. ເສຍເອັມ ເສຍສຳລານ. ກຳລັງເລີ່ມຊິຖ່າຍທຳເພງ ສັນຍາທີ່ນາວາງ ຄົບເວີໃໝ່ຂອງອ້າຍຕອຍນິພົນ ລົງຊ່ອງສະຫງ່າເອງເດີ. ຊາວບ້ານຫ້ວຍ ເພິ່ນຮ້ອງໃສ່ຜູ້ສາວເກົ່າເພິ່ນບ້ານຫ້ວຍ. ຕະກີ້ເຮົາລອຍຂວາເລີຍນະ ມັນເລິກ ມັນເລິກແຕ່ໃນນີ້ເດ້ນີ້ ຍ່າງມາຮອດນີ້. ໄປ ໄດ້ເວລາແລ້ວ ຊິເບິດແສງ. ເອົາຢູ່ໃສລະ? ອັນເບິ່ງຫັ້ນ ດົນຕີ ຕັດຕໍ່ ຖ່າຍທຳ ແຕ່ງເພງ ເພງມື້ນີ້ກູຍັງຊິໄດ້ຢູ່ກອງ ຫ້ອງອັດ ແມ່ນຈະຮ້ອງເບິດ. ອັນນີ້ມີໜ້າທີ່ຄືຮ້ອງ ຮ້ອງຢ່າງດຽວ ຮັກສາຄວາມເທ່ໄວ້. ທັງ FC ຂອງສະຫງ່າ ແລະ ຊຽງເໝີ ຈະຮ້ອງ. ອັນນີ້ອາຈານໃຫຍ່ເພິ່ນ ພີ່ນ້ອງເຂົ້າມາເບິ່ງ ເຂົ້າມາຊົມນີ້ກໍ ໂອ້ຍ ຂອບໃຈຫຼາຍໆ. ເຊົາກິນໝາກໍ 8 ແສນ 9 ແສນລະ. ມືດໂພດເວີຍ ຕ້ອງອອກມາແດດ. ມາເບິ່ງລູກພີ່ໄປເດ້. ຄັກແຫຼະ ຄັກແຫຼະ. ເວຫາ ພານສະຫວັດນີ້ໄດ໋ ລູກຊາຍໂທນຂອງອາຈານສະໜາ ພານສະຫວັດ ໂຄສົກໃຫຍ່ປະຈຳແຂວງຄຳມ່ວນ. ຄັນບໍ່ເຂົ້າກ້ອງນະ ກູລະເປັນແທ້ ເບິ່ງກ່ອນນີ້. ຄົນຮ້ອງເພງທີ່ບໍ່ຟ້ອນຈັກເທື່ອ ຮ້ອງເພງຍັງບໍ່ຟ້ອນຈັກເທື່ອ. ແມ່ນຄວາມມັນເນາະ. ມັນອັນນັ້ນໂພດ ເສຍເອົາມາພີ່ນັ້ນບັດນີ້ ລົງລຸ່ມບໍ່ ລົງຖ່າຍນີ້ແຫຼະ ເບິ່ງເດີ. ໂອ້ຍ ຢູ່ນີ້ເລ່ນດົງເດັງເລີຍນີ້. ພະຍານາກນີ້ກໍ ຢູ່ລຸ່ມກໍດີເວີຍ ຄັກຂະໜາດເດີ. ນາຍຊ່າງກັບນ້ອງຊາຍສະຫງ່າເອງເດີ ຈານມືຄີບອດ ຈານໃຫຍ່ ສາທິດ ສິດທິພົນ. ເອົາ ຖ່າຍລົງລຸ່ມເດີລອງເອີຍ. ເຊບັ້ງໄຟ ຢືນຫວ່າງກາງນີ້ພໍດີເນາະ. ນີ້ຄືເຊບັ້ງໄຟ ຂ້າມໄປນີ້ກໍບ້ານຫ້ວຍນາດີ. ຜູ້ສາວກໍໄດ້ ໂອ້ຍ ແວັບດຽວເນາະ ຜູ້ສາວກໍໄດ້ ຖືກໃຈບ່າວເວຫາແລ້ວນີ້ນະ. ພຸ້ນນະ ຍິ້ມນ້ອຍຍິ້ມໃຫຍ່ຢູ່. ໂອ້ຍ ປານເຂົາສະໝັກເນາະ. ໂອ້ຍ ເຫັນຜູ້ສາວກໍບໍ່ໄດ້ ນ້ຳລາຍແຕກຈາກ. ເປີດແຕ່ເທິງພີ້ບໍ? ແບກລົງໄປເປັນຫຍັງຢູ່ນີ້? ລົງມາແລ້ວ ລົງມາແລ້ວ. ໂອ້ ໂອ້ ໃຫ້ນ້ອງຊາຍເພິ່ນມາຊ່ອຍ ເວຫາ ພາສະຫວັດ ມາທ່ຽວນຳກັນເດີພີ່ນ້ອງເດີ. ບຸນງານທາດພະນົມ ພ້ອມກັນກັບງານທາດທຸມພະວັງນີ້ແຫຼະ. ຄົນເຮັດຜີ ຄົນເຮັດຜີ. ນ້ອງເອີຍ ນີ້ຫ່ວງນ້ອງແລ້ວເດີນ້ອຍ ສາວບ້ານຫ້ວຍ. ຄິດຮອດອະດີດເກົ່າໄດ໋ນີ້ເນາະ. ຍັງບໍ່ທັນລະເຊົາຄິດຮອດບໍ່ ສາວບ້ານຫ້ວຍເດ. ມັນໜ້າຊິຂຶ້ນແລ້ວໄດ໋ນີ້ ມັນໜ້າຊິຂຶ້ນແລ້ວໄດ໋ຕອນນີ້ໄດ໋. ອອກມາຊານ ບໍ່ມີສ່ວນກ່ຽວຂ້ອງນະ ອາຈານຊານນີ້ ເຈົ້າຂອງເພງຄົກໃຫຍ່ໜອງບົກ. ລົງມາຫຼ້າເອີຍ ລົງມາ. ເອົາແລ້ວ ເອົາແລ້ວແຕ່ຫຼາຍໆທາງນະ. ນີ້ກໍຊ່ອງອັນ ເຈົ້າຂອງຊ່ອງອັນ ຕອຍນິພົນຕະປູແປດເດີນີ້ເດີ ພໍ່ບ້ານຕອຍຕະປູແປດ ເຈຫວານໆ ຕຳແຊບແຊບ ໃຫ້ນ້ອງຊາຍມາຊ່ອຍ ນ້ອງຊາຍໄປຫາ ພາສະຫວັດ ເພິ່ນກໍ cover ໄດ້ເພງສາວດາກີ້. ເອົາເດີ ບາດນີ້ ບາດນີ້ ຕົວນີ້ cover ແລ້ວ ນ້ຳລາຍໄຫຼຢູ່ເລີຍ ຮ້ອງເພງ. ຕາເວັນກໍພໍດີຄັກເນາະ ແນມໃສ່ຝັ່ງນະເຮີ້ຍເນາະ. ເຄີຍມາແລ້ວບໍ່ເຊບັ້ງໄຟນີ້? ເຄີຍແຕ່ມາຊ່ວງເຮືອ. ຊ່ວງເຮືອກໍບໍ່ເຄີຍ. ຄັກແລ້ວຄູ່ມື້ນີ້ເດີພີ່ນ້ອງເດີ. ສາວກໍລົງອາບນ້ຳຢູ່ນີ້ເນາະ. ໂອ້ຍ ຈອບເບິ່ງຜູ້ສາວລົງອາບນ້ຳຢູ່ນີ້ຫະ ໄປຫາເອີຍ. ສາວເພິ່ນຢ້ານລົງອາບນ້ຳ. ແຕ່ເກົ່ານີ້ ຫ້ວຍ ຫຼຽວໄປນີ້ຂາວມາບໆ ແລ້ວເດ້ ເພິ່ນເອົາສິ້ນຮັດເອິກນະ. ຍັງມີຜູ້ຄອຍແຕ່ງ ຮ້ອນແທ້ແນ່. ໂອ້ຍ ຟ້ອນບໍ່ເປັນເນາະ ຟ້ອນບໍ່ເປັນເນາະ. ເກືອບເປັນລົມແລ້ວທຸກວັນນີ້ ຈົ່ງມາທີ່ບ້ານນາຍັງ ເຂົາກິນຫຼອກ ອ້າຍບໍ່ອອກ ຢ້ານໂຊກບໍ່ດີ ນາວາງບ້ານເກີດເຮົານີ້ ຍັງມີຜູ້ຄອຍແຕ່ງງານ. ສຽງຄີບອດລູກສອຍນີ້ ໂອ້ຍ ເໝາະກັບບັນຍາກາດ ແສງຕາເວັນຕ້ານສາດໃສ່ອັນແຄມຝັ່ງບ້ານຫ້ວຍນາດີ ເຂົ້າກັບບັນຍາກາດນະພີ່ນ້ອງເອີຍ. ຝາກເດີພີ່ນ້ອງເດີ ຝາກກົດໄລກົດແຊ. ເຂົາຊິດ່າ ຮ້ອງດູເລີຍ ມັນດ້ວຍກໍໄດ້ ເຂົາຊິດ່າ ຮ້ອງດູແລ້ວກໍໄດ້. ອັນນີ້ບ້ານນາວາງເນາະ ອັນນັ້ນບ້ານຫ້ວຍ ກີ້ເຄີດ ໂອ້ຍ ຂວາມເຊໄປນີ້ໂລດ ສາວບ້ານຫ້ວຍກີ້ ສາວບ້ານບຸງ ຮອດເສີຍເດ້. ຄິດວ່າ ຄັນແມ່ນຮ້ອງບັດນີ້ ຄິດວ່າ ໝ່ອງຈົນເງິນແຕ່ງໄດ້ນີ້ໄດ໋ ສະຖານທີ່ຖ່າຍທຳນີ້ ໝ່ອງຈົນເງິນແຕ່ງໄດ້ນີ້. ໂອ້ ສົງໄສຊິໝານນີ້ລະ ໝ່ອງນີ້ນະ ຈົນເງິນແຕ່ງ ສາວເຊບັ້ງໄຟ ຢາກມີຄົນຮັກແມ່ນຢູ່ນີ້ເບິດ ສະຖານທີ່ຖ່າຍທຳ. ປ່ຽນແຕ່ຄົນນະແບກຕູ້ນີ້ລະ ແຍກຕູ້ຫະ ບໍ່ ຢ້ານມັນກິ້ງລົງມາໃສ່. ບ້ານຫ້ວຍນາດີ ບ້ານບຸ້ງ ບ້ານບຸ້ງທາງນັ້ນ ມັນມີເພງບ້ານຫ້ວຍນາດີ ລຸງຈານແຕ່ງໄວ້. ເສງມິກກ່ອນ ແດນແຫ່ງນີ້ ງາມດີເຫຼືອພັນລະນາ ຄົນລະເພງຕິ ແກ້ງຫີນນ້ຳມັນໄຫຼ ບ້ານຫ້ວຍ ພາບນີ້ງາມຂະໜາດເວີຍ. ໂອ້ ງາມຂະໜາດເລີຍ ແບບບັນຍາກາດມັນ ເອົາເດີ ເດີ ຕອນນີ້ຄິວເພງ ໜຶ່ງ ສອງ ສາມ ໄປ. ຮອດເດ້ ຈັກບາດເດ້. ໂອ້ ເອົາເລີຍເຕີຍ ເປັນເດີ ກູກໍໄດ້ ຄັກໆໆໆເລີຍ. ຄະແນນຢ່າເວົ້າເດີ ມັນງາມເບິດທຸກອັນແລ້ວ ຄະແນນຢ່າເວົ້າຊະດອກ. ເວົ້າບໍ່ໄດ້ຍິນຫວາ ເພາະວ່າມັນເຫັນປາກຕີງນຳບໍ່ຄັກ. ນີ້ ອ້າຍນີ້ຫ່ວງນ້ອງແລ້ວ ນ້ອງແກ້ວເຫດໃດຈຶ່ງຫ່າງ ຫຼືມີແຟນໃໝ່ ລືມສິ່ງດິນແດນນາວາງ ງານບຸນທີ່ນາວາງນ້ອຍ ວ່າຈະຄອຍນ້ອງຊວນນີ້ລານ ຢ້ານເຂົາ ມາບໍ່ເຄີຍຟ້ອນຈັກເທື່ອ. ເອົາເຕັມທີ່ໂລດບາດນີ້ ເຂົາຊິໃຫ້ບຳນານແລ້ວ. ມັນຊິຕີມວຍແລ້ວນະ ໄປແລ້ວ. ຕົວມ ອາບແລ້ວບໍ່ ຖາມຫາອາບແລ້ວບໍ່? ຄົນມີອະດີດເດ້ ຄົນມີອະດີດ. ເອົ້າ ຮະ ບໍ່ມີຫາດແລ້ວ. ເພງອັນ ດຽວໆ ສັນຍາທີ່ນາວາງ ມັນກໍເກີດພ້ອມກັບເພງມັນ ນ້ຳຖ້ວມບັນດານ ເພງອັນຫາດຊາຍນາວາງ ໝໍເອງກໍເອົາມາຮ້ອງຕໍ່. ບຸນເກີດໜູຫ່ວງກັນຮ້ອງໄວ້ ທະວີໜູຫ່ວງຂຽນໄວ້ ຫາດຊາຍນາວາງ. ຝາກຊ່ອງສະຫງ່າສິດທິພົນແດ່ເດີ ເພງນີ້ເດີ ຊ່ອງຕອຍນິພົນນະ ຊ່ອງຕອຍຕະປູແປດກະ ກົດແດ່ ກົດແດ່ ພີ່ ຊ່ອງ ກົດແດ່ ປູແປດຫາ ເຊຍກັນເດີພີ່ນ້ອງເດີ. ງາມດີ ນ້ອງພອຍບໍ່ໄດ້ມາ ມື້ນີ້ນ້ອງພອຍໄປຂາຍດິນ. ແກ້ງຫີນນ້ຳມັນໄຫຼບ່າ ໝູ່ມັດສາກໍມາລ່ອງລອຍ ນ້ຳໄຫຼເລ່ນວົນ ນ້ຳລົ້ນຍາມຂ້ານັ່ງຄອຍ ຍາມແລງຕາເວັນຄອຍ. ຊ່ອງພໍ່ບ້ານຕອຍຕະປູແປດເດີ ເພງນີ້ເດີ ມັນຫ່ວຍນີ້ເດີ ນັ້ນແຫຼະ ມັນຈັ່ງຮ້ອງໄດ້ອາລົມແມ່ເພງນະ ແບກລົງມາ ກູຊິອັບຄ່າໂຕໃຫ້ກ່ອນນີ້ນະ. ໂອ້ ໂອ້ຍ ອີກຈັກໜ້ອຍອັບຄ່າໂຕໃຫ້ອີກນີ້. ເຄີຍບໍ່ກິ້ງລົງໃຜຮອດກ່ອນໃຜກັບຕູ້ ແມ່ນແລ້ວນະ ແຕ່ວ່າບໍ່ມີໂອກາດໄດ້ຖ່າຍໃນນີ້ດອກ ມັນມືດກ່ອນພຸ້ນແຫຼະ ກອງເຟືອງຢູ່ແຖວນາວາງ ຖ່າຍຢູ່ກອງເຟືອງ. ບັນຍາກາດມັນໄດ້ອີ່ຫຼີ. ໜຶ່ງ ສອງ ສາມ. ອ້າຍໄດ້ຫ່ວງນ້ອງແລ້ວ ນ້ອງແກ້ວເຫດໃດຈຶ່ງຫ່າງ ລືມມີແຟນໃໝ່ ລືມສິ້ນຖິ່ນແດນນາວາງ ໄດ້ຍິນຂ່າວແລ້ວ ນ້ອງແກ້ວ ຫຼາຍເພງ ຖືວ່າສະຖານທີ່ນີ້ຖ່າຍໄປຫຼາຍເພງແລ້ວ ໝ່ອງທີ່ຢືນຢູ່ນີ້ກະຖ່າຍເພງຈົນເງິນແຕ່ງຂອງສະຫງ່າເອງເດີກັບຊຽງເໝີ ແຕ່ຕອນນັ້ນນາກບໍ່ທັນແລ້ວ ບັດນີ້ນາກແລ້ວແລ້ວ ຢາກມີຄົນຮັກຖ່າຍຢູ່ນີ້ ໝ່ອງເນີນນັ້ນກະສາວເຊບັ້ງໄຟກັບສາວຫຼັກສີ່. ຂອບໃຈເດີທັງ FC ຕິດຕາມສາວຫຼັກສີ່ ສາວເຊບັ້ງໄຟ. ສີ່ ສອງ ຫ້າ ສາມ ສາມ ສາມ. One two. ຂອບໃຈທັງອ້າຍຕອຍນິພົນທີ່ມາຮ້ອງເພງນີ້ໃຫ້ເນາະ ສັນຍາທີ່ນາວາງ ຂອງເກົ່ານະ ເຮົາຍິ່ງເອົາໄວ້ພີ່ນ້ອງ ຂອງເກົ່າຍິ່ງເອົາໄວ້ ເປັນລາຄາ ມີແຕ່ຊ່ອຍເຊຍຊ່ອຍແຊກັນເດີ. ກູຈື່ແຕ່ວ່າສາວສະດື ຈັ່ງແມ່ນສະລືແທ້ເດ. ເອົາເພງອັນນີ້ບໍ່? ເອົາແຟນເຊ ມັນຍັງລືມມາຫົງແຕ່ງ ບໍ່ຮ້ອງປານນີ້ຈົນໄດ້ເມຍສອງຄົນແລ້ວ. ເພງຫຍັງນີ້ຊື່ເດ້ ຖ່າຍຢູ່ນີ້. ເຫັນຕຳຕາເພິ່ນ ເພິ່ນແຕ່ງເອງ ແຕ່ແປງ ແຕ່ກວດແກ້ໃຫ້ເພິ່ນ ຮຽບຮຽງໃຫ້ເພິ່ນ. ເພງຫຍັງວະ? ເຫັນຕຳຕາ ເຫັນຕຳຕາ ພໍແລ້ວຄົນຫຼາຍໃຈ ຊື່ເພງເພິ່ນນະ. ຈົບຄລິບ ຄລິບຢູ່ຊ່ອງສະຫງ່ານີ້ ຫຼືວ່າ ຝາກຊ່ອງສະຫງ່າສິດທິພົນ ປະວັນຕ່ອຍຕະປູແປດ ຊ່ອງລອງສະຕູດິໂອ.